ສະບາຍດີໝົດທຸກຄົນເນາະ. ບັນຍາກາດມື້ນີ້ເນາະ ມາຢູ່ແຖວດ້ານໃນຂອງສັນຈຽງເນາະ. ເຮົາຊິມາເບິ່ງຕຶກກໍ່ສ້າງໃໝ່ເນາະ ຕົວນີ້ເນາະ. ມັນໃກ້ກະຊິສຳເລັດແລ້ວເນາະ. ມີຕຶກສ້າງຂຶ້ນໃໝ່ເນາະ ແລະກະຍັງອີກຕຶກໜຶ່ງເນາະ ເພິ່ນກຳລັງເອົາໂຄງສ້າງມາລົງເນາະ. ເນາະ ໂອ້ ນີ້ເລີຍເນາະ. ອັນນີ້ຢູ່ໃນທາງສັນຈຽງເນາະ ດຽວນີ້ເນາະ ທາງດ້ານໃນເນາະ. ພະນັກງານເພິ່ນກຳລັງເຮັດວຽກເນາະ ເຫັນບໍ່? ເປັນຕຶກປະມານ 10 ປາຍນີ້ເນາະ 11 12 ຊັ້ນນີ້ແຫຼະ. ເພິ່ນແລ້ວຕອນນັ້ນແຫຼະ ເພິ່ນຊິຕໍ່ອັນນ່າ ໂຊນນີ້ເນາະ ໂຊນນີ້ເພິ່ນວ່າເຮັດຕຶກຄືກັນເນາະ. ໂຊນຕົວນີ້ຍັງເປັນວ່າງ ກຳລັງລົງເຫຼັກລົງຫຍັງເນາະ. ເຂດສັນຈຽງ ເຂດພິເສດເນາະ ຂອງຈີນເນາະ. ທາງນີ້ຊິເປັນຮ້ານອາຫານ ແລ້ວກະໂຊນຕົວນີ້ຈະເປັນອັນນ່າ ອາຫານລາວເນາະ. ຊິເປັນຄົນລາວເນາະ ມາເຊົ່າສະຖານທີ່ ແລ້ວກະຂາຍຂອງກິນຢູ່ຕົວນີ້ເນາະ. ມື້ນີ້ບໍ່ຄ່ອຍຫຼາຍ ເພາະວ່າເປັນມື້ວັນທິດເນາະ ບາງຮ້ານກໍຊິໄດ້ປິດເນາະ ບໍ່ໄດ້ຂາຍອາຫານສຸກເນາະ. ທັງສອງໂຊນນີ້ຊິເປັນຮ້ານຄົນລາວເລີຍເນາະ. ອັນນີ້ຈະເປັນຄົນລາວເຊົ່າເນາະ. ສອງຝັ່ງນີ້ຈະເປັນຮ້ານຄົນລາວເຊົ່າເນາະ. ອອກມາທາງໂຊນນີ້ຈະເປັນຄົນຈີນເລີຍໝົດເລີຍເນາະ.